ຜ້າຫົ່ມ ຖ່າຍຄືຜ້າຫົ່ມ ແມ່ວ່າຫຍັງແຫຼະ ວ່າໝູ່ບໍ່ ເລກລາວເດ້ເນາະ ແມ່ນຕົວະ ອອກມື້ນີ້ເດ້ເນາະລາວ ອອກມື້ນີ້ເດ້ລາວເນາະ ວັນຫຍັງມື້ນີ້? ວັນພະລືຫັດ ວັນພະລືຫັດບໍ່? ລາວນະມື້ນີ້ ຢ່າໄປຊື້ຫຼາຍ ເດີ ຊື້ຫຼາຍໄປຫຼາຍ ຝັນຄືນນີ້ຝັນຫຼົດຝັນຫຼາດເພິ່ນວ່າ ຝັນວ່ານ້ຳສ້າງແກ້ວເກີດຢູ່ກາງເຮືອນ ມີແນວກິນມາກມາຍຫຼາຍລົ້ນເດ້ ຄຳຝັນນີ້ຈັກຊິເປັນເຫດຮ້ອນປະການສິ່ງສັນໃດແລ້ວ ຢາກໃຫ້ເສນາຂາວມາດນີ້ພາພໍ່ພາມໄປເບິ່ງ ຕາມຄຳຝັນນີ້ມັນຊິຄິວບໍ່? ໄປ ໄປລອງເບິ່ງບາດນີ້ ບາດນີ້ ຝັນເປັນຄວາມຈິງກໍໄດ້ ຫຍັງແລ້ວບາດນີ້ ໄປລອງເບິ່ງບາດນີ້ ຝັນເປັນຄວາມຈິງ ມາ ມາ ຫຍັງແດ່ ມີໝົດນ້ຳສ້າງແກ້ວ ເຈົ້າຍ່າງກ່ອນພາມ ພາໄປເບິ່ງ ຍ່າງໄປເຫັນຫຍັງບອກຫຍັງ ໄປເຫັນ ເຂົາອອກວ່າເຂົາຕົວນັ້ນ ອອກກ່ອນ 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 ອອກມີຫຍັງແດ່ ຕົວນີ້ເດ້ ຕົວນີ້ເຂົາທີບ ເຂົາທີບຕົວນີ້ ຕົວກ່ອນບັດນີ້ ນ້ຳສ້າງແກ້ວເກີດຢູ່ກາງເຮືອນ ກໍມີຢູ່ກາງເຮືອນ ໂອ້ ນັ້ນ ເອົາ ເອົາຊີມເບິ່ງ ມັນແມ່ນບໍ່ ນ້ຳສ້າງແກ້ວເກີດຢູ່ກາງເຮືອນ ເບິ່ງດູ ຄິວເຕີບເດ້ ຄິວເຕີບ ຈະກິນບັກຫຼາຍ ແຊບບໍ່ ແຊບບໍ່ ແຊບຄືຄັກນັ້ນຕິ ແຊບແທ້ ນ້ຳສ້າງແກ້ວເນາະ ຫຍັງຊັ້ນນີ້ ພາເຂົ້າ ທີບແລ້ວແບບນີ້ນະ ພາເຂົ້າທີບ ເອົາ ຊີມເບິ່ງ ເວລາເຂົາມາຊີມ ຊີມກ່ອນ ເບິ່ງດູ ນີ້ອີ່ຫຼີ ພາເຂົ້າທີບກໍໄດ້ ຫຍັງ ຫິວແຮງແລ້ວບາດ ນີ້ເດ້ຊ້ອນ ກິນແຕ່ເຂົ້າເດ້ດອກ ໂອ້ຍ ມີຄວາມແຊບໆ ຍັງຢູ່ຂອງດີໆເນາະ ໂອ້ ຄືບໍ່ມີພະລັງມັນຊາ ຂອງຄັກເນາະ ກິນແລ້ວຄືຄັກເບິ່ງການໃນທີ່ ຈະໜ້າກະຊາ ໂອ້ຍ ໂອ້ ຍັງຢູ່ທີ່ເຂົາ ກິນແລ້ວມັນ ກິນແລ້ວແຂງແຮງປຶງປັງ ວ່າເຂົາຄືກັນ ເຂົາບໍ່ນີ້ ແຕ່ກ່ອນນີ້ບໍ່ເປັນແນວນີ້ ບໍ່ເປັນແນວນີ້ ແຕ່ທີແລກນີ້ ແຕ່ທີແລກນີ້ເປັນເຂົ້າເປືອກເນາະ ກິນບໍ່ທັນໄດ້ ບາດນີ້ມາເປັນເຂົ້າສານ ຂາວງາມ ຄົນເຮົາມັນຕ້ອງມີແນວນີ້ ຈັ່ງຊິກຸ້ມກິນ ກຸ້ມຢາກກຸ້ມກິນ ຄັນບໍ່ມີເຂົ້ານີ້ຫັ້ນຢູ່ບໍ່ໄດ້ ແມ່ນບໍ່? ຢູ່ບໍ່ໄດ້ເດ້ ຄັນບໍ່ມີເຂົ້ານີ້ ມີເຂົ້າມີເບິດຄູ່ແນວນະເນາະ ເບິດຄູ່ຢ່າງ ແຫ້ງເຫື່ອລົງເລືອດເດ້ ຈົນວ່າກະຕາຍ ຄັນບໍ່ມີຕົວນີ້ນີ້ ຫຼັງຈາກເປັນເຂົ້າສານແລ້ວ ມາເປັນເຂົ້າສຸກ ໂອ້ ເອົາ ຄົບເບິດຄູ່ແນວເນາະ ບາດນີ້ ເອົາເບິ່ງມັນມີຫຍັງແດ່ ໂອ້ ມີເບິດ ມີເບິດ ຮະ ຄືຮູ້ຈັກວ່າເກືອ ຊີມເບິ່ງ ເປັນແນວໃດ ຊີມເບິ່ງຊິນະ ມັນເປັນແບບໃດ ເກືອນີ້ມັນເປັນແນວໃດເກືອ ເກືອມັນເຄັມບໍ່ ຫຼືມັນຈາງ ແນວໃດເກືອ ເອົາເປັນກ້ອນໃຫຍ່ໂລດ ເປັນຫຍັງ ເອົາ ແກະມັນກໍໄດ້ ຊີມເບິ່ງ ແກະເບິ່ງ ແກະເບິ່ງມັນຈະ ຊີມເບິ່ງດູ ເຈລະແມ່ ວ່າເຈລະແມ່ ເຈລະແມ່ ໂອ້ ເປັນໃດ ເຄັມ ເຄັມເນາະ ເຄັມ ເກືອນີ້ເຄັມ ກໍຈະວ່າເກືອເນາະ ໂອ້ ເປັນຫຍັງເພິ່ນຈຶ່ງວ່າເກືອມັນເຄັມເນາະ ເຄັມ ແມ່ນກິນຍາມໃດກໍເຄັມເນາະ ເກືອ ກໍເຄັມ ບໍ່ມີຊິເປັນແນວອື່ນເນາະ ຖືກນ້ຳມັນຍັງເຄັມຢູ່ຄືເກົ່າ ມັນຮັກສາຄວາມເຄັມຂອງມັນໄວ້ເນາະ ຄືກັບຄົນເຮົາຮັກສາຄວາມດີ ໄປຢູ່ໃສເພິ່ນກໍເອີ້ນຖາມດີ ຄົນດີນີ້ໄປຢູ່ໃສກໍບໍ່ຕາຍ ແບບດຽວກັບເກືອ ກິນຍາມໃດເຄັມຍາມນັ້ນ ເບິ່ງ ອີຫຍັງຊັ້ນນີ້ ໝາກຫຍັງເພິ່ນເອີ້ນ ເຜັດ ເຜັດ ໝາກເຜັດ ບໍ່ທັນໄດ້ກິນຢູ່ ຈັກວ່າໝາກເຜັດ ຊີມເບິ່ງ ໄດ້ຍິນແຕ່ເຂົາວ່າ ເອົາຊີມເບິ່ງມັນແມ່ນ ໄປ ໃຫ້ເອົາເກືອຈ້ຳເບິ່ງຕິແຫຼະ ເຈັກໜ້ອຍ ເອົາ ຈ້ຳເບິ່ງກໍໄດ້ ຈ້ຳເບິ່ງກໍໄດ້ ເຜັດບໍ່? ເຜັດ ເຜັດ ເຜັດຂະໜາດຫວານເນາະ ເຜັດຂະໜາດ ເອີ້ນວ່າໝາກພິກເນາະ ໂອ້ຍ ນ້ຳລ້າງແກ້ວເນາະ ມັນເຜັດ ມັນກໍຮັກສາຄວາມເຜັດຂອງມັນໄວ້ ກິນຍາມໃດເຜັດຍາມນັ້ນ ເຫັນບໍ່? ເຮັດຢາກເຮັດກິນຄືກັນ ຄັນຜູ້ໄທວ່າໝາກແຕວວ່າຊັ້ນ ຄັນບໍ່ມີໝາກພິກນີ້